ອັນເປັນຈຸກເປັນຈຸກນີ້ກະ. ໂທ້ເນາະ. ກົກກ້ວຍນີ້ມັນປົ່ງໄວເດ້ພີ່ນ້ອງ. ນີ້ບໍ່ ຊິເອົາລົງຮອດພຸ້ນບໍ່ ເສົາໜຶ່ງ? ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ຂີ້ສົບແຕກເນາະ ຫາອັນລິບສະຕິກມັນມາທາພີ່ນ້ອງເອີຍ ໜ້າໜາວເນາະ ສົບກະຊິເຫຼືອມໆແດ່ເນາະ. ເອົາ ມື້ນີ້ກະເຂົ້າມາຫາທາງນ້ອງອາເຈືອງເພິ່ນກ່ອນພີ່ນ້ອງ ຄືຈັ່ງວ່າໄດ້ຍິນວ່າທາງບ່າວຊຽງຊິຍ້າຍກະຕູບມາປຸກຢູ່ພີ້ບໍເນາະ ພີ່ນ້ອງເອີຍເນາະ. ຍ້າຍກະຕຸງກະຕູບມາປຸກຢູ່ດິນດອນໝ່ອງໃໝ່ເພິ່ນເນາະ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງເພິ່ນເລີຍເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ. ໂທ້ ເສົານີ້ບໍ່ ເສົາເພິ່ນຊິຕຽມມາເຮັດກະຕູບນີ້ເນາະ. ໂອ້ ໄມ້ເສັ້ນໄມ້ຫຍັງກະເອົາມາແຕ່ໃສ ໄມ້ເສັ້ນນີ້ນ້ອງອາເຈືອງ? ໃຜ ທາງບ່າວຊຽງສັ່ງມານີ້. ອໍ ສະບາຍດີເດີ. ໂດຍ ອໍ ຊິເອົາມາເຮັດກະຕູບຫັ້ນບໍ່ນີ້ນະ? ໂດຍ. ດຽວຊິເລີ່ມເຮັດມື້ໃດນີ້? ບ່າວຊຽງວ່າເຮັດມື້ນີ້ແຫຼະ. ເຮັດມື້ນີ້. ໂດຍ. ເຈົ້າຊິເຮັດເອງບໍ່? ໂດຍ ກະຈຳເປັນແຫຼະ. ຊິປຸກຢູ່ໝ່ອງໃດນີ້? ຢູ່ໝ່ອງຂຸມບ່ອນ. ເຈົ້າຊິປູກຫຍັງນີ້? ເຈົ້າຊິຂຸດປູກຫຍັງນີ້? ບໍ່ຂຸດ ແບບຢ້ານກ້ວຍມັນຂຶ້ນ. ອໍ ສັບໄອ້ ໂດຍ ຕົ້ນກ້ວຍອອກ. ໂດຍ. ໂອ້ ທາງຜູ້ຄັກດີເນາະ ອຸ້ມລູກປູກມັນເລີຍ. ໂອ້ຍ ພີ່ນ້ອງເອີຍ ໂອ້ ອັນພີ່ນາງອັນຂອງນ້ອງສອນບໍ່ນີ້ນະ? ແມ່ນ. ເອີ ເອື້ອຍລາວ. ເອື້ອຍບໍ່? ໂດຍ. ຂຸດເອງປູກເອງເດີເນາະ. ເອີ ໂອ້ ພີ່ນ້ອງເອີຍ ບໍ່ໄດ້ໄປແກ່ກ້ວຍບໍ່ມື້ນີ້? ໂດຍ ບໍ່. ຄິດວ່າໄປແກ່ກ້ວຍ ມາໃສກໍຄືໃສ່ຊຸດໄອ້ນີ້ຄັກແທ້? ທາງໜອງ. ທາງໜໍ. ໂດຍ ທາງໜອງແຕ່ເຊົ້າ. ໂອ້ ໃຫ້ມັນແປງ. ໂດຍ ໂດຍ ຊິປູກຢູ່ໝ່ອງໃດກະຕູບ? ປູກບ່ອນຂຸມບອມ ພຸ້ນບໍ່? ໂດຍ ສອງເສົາ ແລ້ວກໍເອົາລົງຢູ່ຂຸມບອມເລີຍ. ໂອ້ ສອງເສົາຢູ່ເທິງນະ ອີກສອງຕົ້ນນະຢູ່ລຸ່ມ. ໂດຍ. ເອີ ໃຊ່ຫາໄປເບິ່ງເນາະ ໄປເບິ່ງ. ໂອ້ ຄັກກະດີລາວເຮັດນີ້ເນາະ. ຂຸດໄດ້ ຂຸດເອງບໍ່ ອັນເປັນຈຸກເປັນຈຸກນີ້ກະ? ໂດຍ. ໂທ້ເນາະ. ກົກກ້ວຍນີ້ມັນປົ່ງໄວເດ້ພີ່ນ້ອງ. ນີ້ບໍ່ ຊິເອົາລົງຮອດພຸ້ນບໍ່ ເສົາໜຶ່ງ? ຊິຕັ້ງໝ່ອງນີ້ເລີຍບໍ່? ໂດຍ. ອີກເສົາໜຶ່ງຢູ່ນີ້ເນາະ. ໂດຍ. ເສົາໜຶ່ງລົງລຸ່ມເລີຍ. ຮຽບຮ້ອຍແລ້ວເນາະ. ເອີ ຄັກອີ່ຫຼີ ທາງນ້ອງສອນລາວຕັດຫຍ້າໃຫ້ ແປນລາວຈູດໃຫ້ພີ່ນ້ອງເອີຍ. ມື້ນະ ຄວັນກຸ້ມນ້ອງສອນເຮັດ. ນ້ອງສອນຢູ່ເຮືອນຢູ່ບໍ່ມື້ນີ້ເນາະ? ບໍ່ແມ່ນໄປສະແດງຄວາມຍິນດີກັບນ້ອງຫົວນ້ອງຈັນເພິ່ນບໍ່ເນາະ? ໄດ້ລົດຈັກຄັນໃໝ່. ປູກກະຕ໊ອບ ຕົວນັ້ນຊິມ້າງມາພີ້ບໍ່ ຕົວນັ້ນນະ ຫຼືວ່າປະຫັ້ນເລີຍ? ປະນັ້ນເລີຍ. ປະນັ້ນເລີຍ. ໂດຍ. ປູກ ກໍໃສ່ສັງກະສີແລ້ວບັດນີ້ເນາະ. ໂດຍ. ເພາະວ່າກວ່າຊິມີງົບເຮືອນຊານມານີ້ກໍ ໂອ້ ດົນຢູ່ດອກພີ່ນ້ອງເອີຍ ກໍຕ້ອງປຸກກະຕູບຢູ່ກ່ອນພີ່ນ້ອງ. ຄັນບໍ່ນັ້ນກະຢູ່ກະຕູບນີ້ແຫຼະໄປກ່ອນ ຮັກສາດິນຕອນຫຍ້າໄປນີ້ແຫຼະເນາະ. ໂດຍ. ເປັນດິນຂອງຕົວເອງແຫຼະສະບາຍພີ່ນ້ອງເອີຍ. ຢູ່ຫຼັງນ້ອຍໆກໍພໍຢູ່ ຢູ່ຂອງເຈົ້າຂອງເນາະ. ໂດຍ. ມີກະຕູບນີ້ກະໂອເຄລະພີ່ນ້ອງ. ເມຍໄປໃສຊະ? ຢູ່ເຮືອນ. ຢູ່ເຮືອນ. ຢູ່ເອົາລູກເນາະ. ໂດຍ. ຊິຄືນ ຊິຕິດຢູ່ບໍ່ອ້ອຍເຈົ້ານີ້ເນາະ? ຕິດແຫຼະ ອ້ອຍດິນບໍ່ງາມກໍມັນຕິດ. ອໍ ດິນບໍ່ງາມກໍຕິດເນາະ. ໂດຍ. ຊຸດປະຈຳ ຊຸດເຮັດວຽກເພິ່ນນະພີ່ນ້ອງເອີຍນີ້ນະ. ຊຸດສູ້ຊີວິດ. ຊ່ວງແລງໆເນາະ ຊິໄດ້ເຮັດເນາະ ກະຕູບເນາະ. ໂດຍ. ແຕ່ວ່າເຮັດກໍຍັງບໍ່ແລ້ວດອກພີ່ນ້ອງເອີຍ. ເອົາ ເສົາມີສອງຕົ້ນນີ້ ຍັງຢາກຊິຂໍເສົາ ຂໍ. ອໍ ແຕ່ພໍ່ຍັງບໍ່ເມືອແຕ່ຫັ້ນ. ອໍ ພໍ່ຍັງບໍ່ເມືອ. ເພິ່ນມີເສົາຫຼາຍບໍ່? ເສົາໝ່ອງອັນເຮັດໄມ້ກາດຂ້າມໄປນະ. ໂດຍ. ຈະມ້າງອອກຈາກຫັ້ນບໍ່ໂຕນີ້ນະ? ໂດຍ ແມ່ນ. ສອງລຳ ສອງອັນນະ ມ້າງອອກແລ້ວບໍ່ ໝ່ອງອັນຂ້າມໄປຂ້າມມານະ? ໂດຍ. ຂໍອີກສອງຕົ້ນເນາະ. ໂດຍ. ພໍໄດ້ມາປຸກກະຕູບຢູ່ ກະຕ໊ອບຢູ່ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເຂົ້າເຊົ້າຫຼືເຂົ້າທ່ຽງ? ເຂົ້າເຊົ້າ. ເຂົ້າເຊົ້າ ເຂົ້າທ່ຽງຍັງບໍ່ທັນກິນເນາະ. ຈັກໂມງແລ້ວນີ້? 11 ໂມງເຄິ່ງ. ທາງບ່າວບຸນເພິ່ນມາແຈ້ງຂ່າວດີບໍ່? ໂດຍ. ມາແຈ້ງເລື່ອງຫຍັງຫັ້ນນະ? ແຈ້ງສົມທົບ. ສົມທົບເຮັດເຮືອນນີ້ບໍ່? ໂດຍ. ອໍ ເທົ່າໃດນະ? 4 ລ້ານ. 4 ລ້ານ. ໂດຍ. ໂອ້ ກະຊື້ໄມ້ຊື້ຕອກນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ຄວາມຝັນກະຍັບມໍຈໍຈັນເຂົ້າມາແລ້ວພີ່ນ້ອງເອີຍ. ໂດຍ. ທັງນີ້ທັງນັ້ນກະຂຶ້ນຢູ່ກັບໂຕເຮົາເອງນຳຫັ້ນແຫຼະພີ່ນ້ອງເອີຍ. ເລື່ອງອັນຜູ້ໃຫຍ່ໃຈດີເພິ່ນຊົດເພິ່ນຊ່ອຍກະເນາະ. ໂດຍ. ຂຶ້ນຢູ່ກັບຄວາມຂະຫຍັນຂັນແຂງເຮົາເນາະ ເພິ່ນເບິ່ງຫັ້ນແຫຼະ. ຄັນເຮົາບໍ່ດຸບໍ່ໝັ່ນ ເພິ່ນກະບໍ່ຢາກຊ່ອຍເນາະ ເວົ້າຕົງໆເລີຍແຫຼະພີ່ນ້ອງເອີຍ. ຜູ້ໃຫຍ່ເພິ່ນ ກ່ອນເພິ່ນຊິຊ່ອຍນີ້ ເພິ່ນກະເຫັນຄວາມຂະຫຍັນຂອງເຈົ້າເນາະ ຄວາມດຸຄວາມໝັ່ນເນາະ. ກະທາງຈຸອ້າຍກະເບິ່ງຄືກັນ ເບິ່ງແລ້ວກະຄັນວ່າເຈົ້າບໍ່ເຮັດບໍ່ສ້າງບໍ່ຫານີ້ກະ ຈຸອ້າຍກະບໍ່ເຂົ້າມາຫາຄືກັນໄດ໋. ໂດຍ. ເພາະວ່າເຂົ້າມາກະ ຄັນຜູ້ໃຫຍ່ເພິ່ນຊິຊ່ອຍກະແບບມັນບໍ່ຄັກຫັ້ນນະ ມັນບໍ່ຄັກເນາະ. ອັນນີ້ກະນ້ອງເພິ່ນກະຖືວ່າໂອເຄເນາະພີ່ນ້ອງເອີຍ. ສຳລັບເຄສຂອງນ້ອງອາເຈືອງເພິ່ນກະໜ້າຊ່ອຍເຫຼືອເນາະພີ່ນ້ອງເອີຍ. ໜ້າຊ່ອຍເຫຼືອ ໜ້າຕິດຕາມນ້ອງເພິ່ນພີ່ນ້ອງ ເພາະວ່ານ້ອງເພິ່ນກະສູ້ຊົນທຳມາຫາກິນພີ່ນ້ອງເອີຍ. ຕອນເຊົ້າກະບໍ່ໄດ້ຢູ່ ໄປຫາແກ່ກ້ວຍແກ່ຫຍັງເນາະ. ໂດຍ. ຕັກນ້ຳໃນໃສສະມາຫົດໝາກພິກໝາກເຂືອນີ້? ຕັກນ້ຳໃກ້ເຮືອນໜອງ. ຕັກຢູ່ໜອງ ເອົາມາຫາບມາພີ້. ໂດຍ. ໄປຍ່າງໄປເບິ່ງໄປ. ຂຶ້ນໄວດີເນາະ ກົກກ້ວຍນີ້. ໂດຍ. ຂຸດເອົາໄປປູກບໍ່ໄດ້ບໍ່? ແບບນີ້ຂຸດບໍ່ໄດ້. ຂຸດແລ້ວກໍຢ້ານມັນຫັກ. ຂຸດແລ້ວຢ້ານມັນຫັກ. ໂດຍ. ຄັນປູກ ຄັນຂຸດໄດ້ ມັນປູກໄດ້. ກົກກ້ວຍນ້ອງຊອນ ນ້ອງຊອນວ່າມາຂຸດເອົາໂລດວ່າ. ຫຼາຍບໍ່ ສວນກ້ວຍເຈົ້າກໍກວ້າງຢູ່ບໍ່? ບໍ່ຫຼາຍ 200. ໄດ້ 200 ຕົ້ນ. ໂດຍ 200 ຕົ້ນ. ໂອ້ 200 ຕົ້ນກໍກວ້າງເຕີບເລີຍເນາະ. ໂດຍ. ສ່ຳສວນນ້ອງສອນນີ້ກະວ່າຈັກຕົ້ນນີ້ ຮອດບໍ່ ອັນ 50 60? ບໍ່ຮອດ. ບໍ່ຮອດບໍ່? ຄັນປູກແລ້ວ ປູກຖີ່ຫັ້ນໄດ້ຢູ່. ເຂົາປູກໃນຕາງ ແລ້ວປູກຫ່າງເນາະ ນ້ອງສອນປູກຫ່າງ ເອົາປູກເປັນແຖວ ເປັນແຖວ ເປັນແຖວນີ້ຄືຊິງາມດີເນາະ. ໂດຍ. ກໍປູກປີນີ້ ໂກຍ. ເອີ ເຈົ້ານະ. ໂດຍ. ປີໂກຍເກົ່າຫັ້ນກະຍັງຢູ່. ແຕ່ວ່າຍັງບໍ່ຖາງ. ເຮັດແລ້ວກະຕູບອີ່ຫຍັງແລ້ວກະພີ້ແຫຼະພີ່ນ້ອງເອີຍ ນ້ອງເພິ່ນກະຊິຍ້າຍມານອນພີ້ແລ້ວບັດນີ້ເນາະ. ໂດຍ. ມາຕັ້ງຫຼັກປັກຖານຢູ່ພີ້ແຫຼະພີ່ນ້ອງເອີຍບັດນີ້ເນາະ. ດິນດອນຕອນຫຍ້າ ແລ້ວພູດເຖິງທາງເດ້ຊະບັດນີ້ ນ້ອງເຈືອງ ທາງແບບເຂົ້າອອກ ລົດເຂົ້າອອກນີ້ ເພິ່ນໃຫ້ທ່ຽວທາງໃດ? ກໍທ່ຽວທາງທີ່ລົດເຂົ້າມາ. ລົດໝ່ອງລົດອ້າຍຈອດນີ້ບໍ່? ໂດຍ. ຄືຈັ່ງວ່າມີເຮົາເສື້ອຜົງເສື້ອຜ້າເຕັມຢູ່ແທ້. ເວລາເຮົາແບບ ມັນຈະໄປ ເຮົາກໍຄືເອົາ. ຍາມນັ້ນແຫຼະເພິ່ນຮື້ອອກເນາະ. ໂດຍ. ດິນດອນຕອນຫຍ້າຕອນໃໝ່ນີ້ ທັງພໍ່ກັບແມ່ເຈົ້າເພິ່ນກໍໄດ້ມາເບິ່ງຢູ່ບໍ່? ແມ່ມາເບິ່ງແລ້ວ ພໍ່ຍັງ ພໍ່ຍັງບໍ່ເຄີຍມາເນາະ. ໂດຍ. ເອີ. ລາວຄາວຽກຕະຫຼອດ. ທາງບ່າວໄລກໍຍັງບໍ່ເຄີຍເຫັນພໍ່ນ້ອງອາເຈືອງຈັກເທື່ອເດ້ພີ່ນ້ອງ. ໂດຍ. ເພິ່ນກະເຮັດສວນເຮັດໄຮ່ຄືກັນນີ້ບໍ່ ຫຼືວ່າເພິ່ນເຮັດວຽກຫຍັງ? ເພິ່ນເຮັດສວນເຮັດໄຮ່ ມີເຮັດແຕ່ໄຮ່. ໄຮ່ເຮັດກະ ກະຄຸມກິນສອງ. ແຕ່ທາງແມ່ນີ້ໄດ້ມາເບິ່ງແລ້ວເນາະ. ໂດຍ. ມາແລ້ວເພິ່ນວ່າແນວໃດ ງາມບໍ່ດິນຕອນນີ້? ໂດຍ ລາວວ່າກໍດີໃຈ. ດີໃຈທີ່ລູກໄດ້ເນາະ. ໂດຍ. ກໍເປັນບຸນວາສະໜາຂອງເຈົ້າຫັ້ນແຫຼະເນາະ. ໂດຍ. ທີ່ນຳພາໃຫ້ທາງທີມງານເຂົ້າມາຫາມາເຫັນພີ່ນ້ອງເອີຍ. ແຕ່ວ່າຖ້າພໍ່ມາແລ້ວຈັ່ງຊິໄປຂໍເສົາເນາະ. ໂດຍ. ກະກະວ່າຊິໄດ້ຢູ່ບໍ່ລະ? ໄດ້ຢູ່. ໄດ້ຢູ່ເນາະ. ຕອນເຮົາເຮັດເຮືອນນັ້ນແມ່ວ່າ ແມ່ບໍ່ໃຫ້ ພໍ່ລະໃຫ້. ໂອ້ ແມ່ນະບໍ່ໃຫ້. ໂດຍ. ພໍ່ນະໃຫ້. ເຮັດເຮືອນກະຕູບ. ໂອ້. ພໍ່ນະໃຫ້ ແຕ່ວ່າແມ່ບໍ່ໃຫ້. ແມ່ບໍ່ໃຫ້ ແລ້ວບັດນີ້ເຈົ້າໄດ້ເວົ້ານຳແມ່ແລ້ວບໍ່ຊະບັດ? ໂດຍ ບັດນີ້ຫັ້ນແມ່ໃຫ້ ແລ້ວກະພໍ່ກະ ພໍ່ຄືຊິບໍ່ຍາກດອກເນາະ. ໂດຍ ຄືຊິບໍ່ຍາກ. ພໍ່ນີ້ຄືຊິງ່າຍໆຢູ່ດອກເນາະ. ໂດຍ. ແຕ່ແມ່ຮັບປາກວ່າໃຫ້ແລ້ວເນາະ. ໂດຍ. ດີແລ້ວ ດີແລ້ວຊະ. ຊິໄດ້ປູແປ້ນປູຫຍັງນຳຄັກແນ່ເດ້ນີ້ພີ່ນ້ອງ. ເຮັດຊ່ຳເຮືອນນ້ອຍຫຼັງໜຶ່ງແລ້ວນະນີ້ເນາະ. ໂດຍ. ເພາະວ່າມັນກໍຕ້ອງໄດ້ຢູ່ດົນເຕີບໄດ໋ພີ່ນ້ອງເອີຍ. ຄັນສົມມຸດວ່າມີງົບເຮືອນຊານ ເຮັດເຮືອນເຮັດຊານແລ້ວ ແລ້ວກະໝ່ອງນີ້ກໍເຮັດເປັນເຮືອນຄົວເຮືອນໄຟ ໝ່ອງເຮັດຢູ່ເຮັດກິນເລີຍກໍໄດ້ເນາະ. ໂດຍ. ທາງບ່າວບຸນກໍມາແຈ້ງງົບເພີ່ມອີກແລ້ວເນາະ. ໂດຍ. 4 ລ້ານກີບພີ່ນ້ອງ. ເອົາ ກໍດີອົກດີໃຈນຳທາງນ້ອງອາເຈືອງເພິ່ນເນາະ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນຍື່ນມືເຂົ້າມາຊົດມາຊ່ອຍພີ່ນ້ອງເອີຍ. ດີໃຈຫຼາຍ. ແຕ່ວ່າທາງນ້ອງເພິ່ນນີ້ກະ ສົມມຸດວ່າເຮົາມານີ້ ເຮົາບໍ່ພໍ້ນ້ອງເພິ່ນ ກໍບໍ່ຮູ້ວ່າຊິຕິດຕໍ່ຫາຈັ່ງໃດໄດ໋ພີ່ນ້ອງເອີຍ. ນ້ອງເພິ່ນບໍ່ມີໂທລະສັບເນາະ. ໂດຍ. ນ້ອງເພິ່ນໄປວຽກ ສົມມຸດວ່າເຮົາມີວຽກມີງານ ແລ້ວເຮົາຢາກ ເຮົາທັນໄດ້ອອກມາ ແລ້ວນັດນ້ອງເພິ່ນອີ່ຫຍັງມານີ້ກະ ມາ ບໍ່ໄປໃສກະຢ່າເດີ ມື້ນັ້ນມື້ນີ້ກະຍາກໄດ໋ພີ່ນ້ອງເອີຍ. ນ້ອງເພິ່ນບໍ່ມີໂທລະສັບເນາະ. ໂດຍ. ກ ຄັນມີໂທລະສັບກໍຍັງວ່າເຮົາຕິດຕໍ່ຫາກັນພີ່ນ້ອງ. ແຕ່ເກົ່າກໍເຄີຍໃຊ້ຢູ່ບໍ່ໂທລະສັບ? ໂດຍ ເຄີຍ ແຕ່ຍັງເປັນບາງ ໃຊ້ແລ້ວກໍ ແຕ່ເກົ່າຫັ້ນໃຊ້ມີແຕ່ໂທລະສັບຊຳຊຸງ. ຊຳຊຸງ. ໂດຍ ຊື້ເອົາຈາກໝູ່ ຊື້ເອົາເມຍແລ້ວກະເພເລີຍໃຫ້ນ້ອງ. ເພໃຫ້ນ້ອງ ໃຫ້ນ້ອງເຮັດເພ. ໂດຍ. ຈັກຂ້ອຍໄດ້ເບິ່ງໃນຄລິບໃຜວະ ເພິ່ນເວົ້າຕະຫຼົກບໍ່ ຫຼືຈັ່ງໃດນີ້ແຫຼະ ເພິ່ນວ່າຄົນທາງນີ້ນະ ຄັນແບບວ່າເອົາລູກເອົາຜົວແລ້ວອາບນ້ຳນີ້ບໍ່ໃຫ້ໃຊ້ສະບົງສະບູ ເພິ່ນວ່າ ແມ່ນບໍ່? ຮະ? ຊ່າງເວົ້າ. ນັ້ນແຫຼະ ຂ້ອຍຈັ່ງວ່າ ຂ້ອຍເບິ່ງໃນຄລິບຫັ້ນນະ ຄັນແບບວ່າເຮົາຊຸສະບົງສະບູແລ້ວ ຊິກາຍເປັນຜູ້ສາວຄືເກົ່າແຫຼະ ຊິຄືຄົນບໍ່ມີລູກມີຜົວມີເມຍ ເພິ່ນວ່າ ບໍ່ໃຊ້ມັນກໍກຸຍເບິດແລ້ວເນາະ. ໂດຍ. ແຕ່ອາບນ້ຳ ອາບນ້ຳຢູ່ ເຮົາບໍ່ຊຸບໍ່ຖູນີ້ກໍຍັງ ໂອ້ ພີ່ນ້ອງເອີຍ ນອນບໍ່ຫຼັບຄືເກົ່າ ໜຽວເບິດຕົນເບິດໂຕນີ້. ເຊື່ອແບບນັ້ນແລ້ວກະບໍ່ດີ. ເພິ່ນອາດຊິເວົ້າຕະຫຼົກໆນີ້ແຫຼະເນາະ ແຕ່ວ່າ ເວົ້າຕະຫຼົກນີ້ແຫຼະ ສະໄໝນີ້ມັນສະໄໝໃໝ່ແຫຼະພີ່ນ້ອງເອີຍ ອີ່ຫຍັງມັນກໍປ່ຽນກໍແປງເນາະ. ໂດຍ. ມັນພັດທະນາຂຶ້ນໄປເລື້ອຍໆແຫຼະພີ່ນ້ອງເອີຍ ເພາະວ່າໂລກໂຊຊຽວມັນກໍຫຼາຍພີ່ນ້ອງເອີຍ ຊຸມື້ນີ້ ເຮົາກໍໄດ້ຮູ້ໄດ້ເຫັນຫຼາຍສິ່ງຫຼາຍຢ່າງເນາະ. ໂດຍ. ນັບມື້ພັດທະນາຂຶ້ນໄປເລື້ອຍໆ ແຕ່ກີ້ຢາກໄດ້ຫຍັງກໍຕ້ອງແລ່ນລົງໄປຊື້ເອົາຢູ່ໝ່ອງນັ້ນໝ່ອງນີ້ ຊຸມື້ນີ້ກົດເຂົ້າໃນໂທລະສັບນີ້ກໍສັ່ງມາ. ໂດຍ. ຮອດເຮືອນທັບຊຸມື້ນີ້ພີ່ນ້ອງເອີຍ ສະບາຍ ຢາກໄດ້ຫຍັງສັ່ງເອົາເນາະ. ເອົາ ກໍດີອົກດີໃຈນຳເນາະ ໂດຍ ທີ່ວ່າຊິໄດ້ກະຕູບຫຼັງໃໝ່ ດຽວພຸ້ນລະ ຊ່ວງແລງໆ ຖ້າທາງບ່າວຊຽງເພິ່ນເຂົ້າມາດຳເນີນການ ທາງອ້າຍກໍຊິເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນອີກເທື່ອໜຶ່ງເນາະ ພີ່ນ້ອງເອີຍ. ໂອເຄ ສາມີແຕ່ວ່າທາງອ້າຍກໍຊິອອກໄປຫາກິນເຂົ້າກິນນ້ຳກ່ອນເນາະ. ໂດຍ. ເອົາ ສະບາຍດີເດີນ້ອງເດີເນາະ. ໂດຍ ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເນາະ. ໄປແລ້ວພີ່ນ້ອງ ສະບາຍດີ.